ວິທີການແຈ້ງປິດລະຫັດ 2FA ເມື່ອເຮົາເຂົ້າມາໜ້າ BX ແລ້ວຈະເຫັນໜ້າເຂົ້າສູ່ລະບົບຕົວນີ້ນະ ໃຫ້ຄລິກເລກຄູນນີ້ອອກກ່ອນ. ເມື່ອເຫັນໜ້າໂຮມນີ້ແລ້ວ ເລື່ອນຂຶ້ນໄປ ເລື່ອນຂຶ້ນໄປ ເລື່ອນຂຶ້ນໄປຈົນໃກ້ຈະສຸດພຸ້ນນະ ເລື່ອນຂຶ້ນໄປ ເຮົາຈະເຫັນຄຳວ່າຊ່ວຍເຫຼືອ ຖ້າເປັນພາສາອັງກິດກໍ Help ນີ້ນະ ຄລິກເຂົ້າມາໜຶ່ງຄັ້ງ ຄລິກເຂົ້າມາ ເຮົາຈະເຫັນລືມ 2FA ຕົວນີ້ເນາະ ຕົວນີ້ເລີຍ ຄລິກເຂົ້າມາໜຶ່ງຄັ້ງ. ບລັອກຕົວນີ້ເນາະ ຈະໃຫ້ໃສ່ເມວຂອງເຮົາເດີ ໃສ່ເມວຂອງເຮົາ ທີ່ວ່າເຮົາສະໝັກ BX ເຮົາລືມລະຫັດ 2FA ຫຼືວ່າຫຼົງລົບຫຍັງກໍຕາມເນາະ ພິມເມວຂອງເຮົາໃສ່ເລີຍ. ໂອເຄ ພິມເມວຂອງເຮົາໃສ່ໃຫ້ຖືກຕ້ອງເນາະ. ໃສ່ໃຫ້ມັນຖືກຕ້ອງ gmail.com. ເມື່ອເຮົາໃສ່ຖືກຕ້ອງແລ້ວກໍມາຄລິກ Verify ວ່າເຮົາເປັນມະນຸດນີ້ເນາະ ຄລິກເຂົ້າມາ. ໂອເຄ ແລ້ວກໍເຮົາຈະເຫັນຄຳວ່າດຳເນີນການຕໍ່ ກົດດຳເນີນການຕໍ່ເລີຍ. ໜ້ານີ້ເນາະ ເຮົາຕ້ອງໃສ່ ໜຶ່ງ ກໍຄືລະຫັດເຂົ້າສູ່ລະບົບຂອງເຮົາ ລະຫັດເຂົ້າສູ່ລະບົບ ລະຫັດ BX ຫັ້ນແຫຼະ ລະຫັດ BX. ສອງ ກໍຄືວັນທີ່ເຂົ້າສູ່ລະບົບລ່າສຸດ. ສາມ ຍອດເງິນໃນກະເປົາ ໃນກະເປົາຂອງເຮົາ ໃນກະເປົາ BX ມີເທົ່າໃດ ແລະ ສີ່ ກໍຄືຢືນຢັນເມວ ຢືນຢັນເມວ ມັນຈະສົ່ງໄປວັນນີ້ເນາະ ສົ່ງໄປຢືນຢັນລະຫັດ ເຮົາກົດອັນສົ່ງຕົວນີ້ ແລ້ວມັນຈະມີລະຫັດຫົກໂຕໄປຫາເມວຂອງເຮົານະ ແລ້ວເຮົາໄປເອົາຢູ່ລະຫັດອັນຫົກໂຕນັ້ນມາວາງໃສ່ ກໍຖືວ່າມີແຕ່ລໍຖ້າເນາະ ສົ່ງໄປແລ້ວລໍຖ້າ ແລ້ວເຂົາຈະແຈ້ງ ບາງຄັ້ງກໍໃຫ້ລໍ 1 ຫາ 6 ຊົ່ວໂມງ ຫຼືວ່າຕ້ອງລໍຈົນກວ່າ BX ຈະແຈ້ງກັບຂຶ້ນມາເນາະ ລອງໃສ່.